ໄມ່ເປັນໄລ ໄມ່ເປັນໄລ. ຍ່າງມາຮອດຕະຫຼາດກົກໂພແລ້ວ ຍ່າງມາທາງຫຼັງ ຊິໄປຊື້ຕຳບັກຫຸ່ງ ເອົາສອງຄົກເນາະ ຄົກໜຶ່ງ ໜຶ່ງບໍ່ໃສ່ຜັກກຽມ ຜັກກຽມບໍ່ໄດ້. ຕຳບັກຫຸ່ງຕະຫຼາດກົກໂພ ຍ່າງມາຍ່າງເມືອ ບໍ່ຮອດ 10 ນາທີຕິຍ່າງ. ຮອດບໍ່? ມັນໄປເຮືອນເຮົາ ຮອດນະ ຮອດໂມງ 10 ນາທີ ອອກກຳລັງກາຍ ເອັກເຊີໄຊ ໂອ້ຍ ທາງໃນຕະຫຼາດກົກໂພ ບໍ່ຮູ້ວ່າເຂົາເຈົ້າເອີ້ນຫຍັງ ຕະຫຼາດກົກໂພ ຄືບໍ່ເຫັນກົກໂພຈັກກົກ. ນີ້ແມ່ນຕົວຮ້ານນີ້ຕົວ ຮ້ານນີ້ແມ່ນບໍ່? ນີ້ ຮ້ານຕຳບັກຫຸ່ງແຊບທີ່ສຸດໃນຕະຫຼາດກົກໂພ ກັບຈືນກ້ວຍເດີ ມາຢ່າລືມເອົາຈືນກ້ວຍນຳ. ຊິໄປອໍເດີຕຳບັກຫຸ່ງຈັກສອງຄົກ.